ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ລົງຢ້ຽມຢາມ ແລະ ໃຫ້ກຳລັງໃຈແກ່ເຂດພັດທະນາກວມລວມໄຊເສດຖາ ນະຄອນຫຼວງວຽງຈັນ ແລະ ຊົມການຜະລິດສິນຄ້າປະເພດແຜ່ນໂຊລາເຊວຂອງບໍລິສັດ ຈົງຫຸ້ນ ໂຊລາເຕັກໂນໂລຊີລາວ ຈຳກັດ. ວັນທີ 7 ມັງກອນ 2026 ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ລົງຢ້ຽມຢາມ ແລະ ໃຫ້ກຳລັງໃຈແກ່ຜູ້ປະກອບການໃນເຂດພັດທະນາກວມລວມໄຊເສດຖາ, ເຊິ່ງໃຫ້ການຕ້ອນຮັບໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ໄກນະຄອນ ທຳມະວອນ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ພ້ອມດ້ວຍຄະນະຜູ້ບໍລິຫານເຂດພັດທະນາກວມລວມໄຊເສດຖາ ແລະ ພະນັກງານກຳມະກອນເຂົ້າຮ່ວມ. ທ່ານ ພູວົງ ວົງຄຳຊາວ ໄດ້ຕາງໜ້າໃຫ້ແກ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ກ່າວຕ້ອນຮັບຄະນະຜູ້ແທນວ່າ ຄະນະພັກອົງການປົກຄອງນະຄອນຫຼວງວຽງຈັນ ຮ່ວມກັບຄະນະຜູ້ບໍລິຫານ ແລະ ພະນັກງານກຳມະກອນໃນເຂດພັດທະນາກວມລວມໄຊເສດຖາ ນະຄອນຫຼວງວຽງຈັນ ມີຄວາມຍິນດີ ແລະ ພູມໃຈເປັນຢ່າງຍິ່ງ ທີ່ໄດ້ຮັບໂອກາດອັນແສນມີກຽດຈາກການເດີນທາງມາຢ້ຽມຢາມ ແລະ ໃຫ້ກຳລັງໃຈຂອງຄະນະຜູ້ແທນກອງປະຊຸມໃຫຍ່ຂອງສູນກາງພັກ. ການລົງຢ້ຽມຢາມຄັ້ງນີ້ຖືເປັນເຫດການສຳຄັນ ແລະ ເປັນກຽດອັນສູງສົ່ງແກ່ພວກເຮົາທຸກຄົນ, ເຊິ່ງເປັນການສະແດງເຖິງຄວາມເອົາໃຈໃສ່, ຄວາມສົນໃຈຢ່າງໃກ້ຊິດ ແລະ ການຊີ້ນຳນຳພາອັນແຈ່ມແຈ້ງຈາກສູນກາງພັກ ແລະ ລັດຖະບານ ຕໍ່ວຽກງານພັດທະນາດ້ານອຸດສາຫະກຳ ແລະ ເສດຖະກິດຂອງນະຄອນຫຼວງວຽງຈັນ ແລະ ຂອງຊາດ. ເຂດພັດທະນາກວມລວມໄຊເສດຖາ ນະຄອນຫຼວງວຽງຈັນ ໄດ້ຮັບການສ້າງຕັ້ງຂຶ້ນຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ ເພື່ອເປັນແກ່ນສຳຄັນໃນການດຶງດູດການລົງທຶນ, ສ້າງວຽກເຮັດງານທຳ, ຍົກສູງຂີດຄວາມສາມາດໃນການຜະລິດອຸດສາຫະກຳ ເພື່ອປັບປຸງໂຄງສ້າງເສດຖະກິດໃຫ້ທັນສະໄໝ ແລະ ຍືນຍົງ. ພາຍໃຕ້ການນຳພາອັນສະຫຼາດສະຫວ່າງຂອງພັກ, ການຊີ້ນຳນຳພາຂອງລັດຖະບານ ແລະ ອຳນວຍຄວາມສະດວກຈາກຂະແໜງການຕ່າງໆ, ເຂດພັດທະນາກວມລວມໄຊເສດຖາແຫ່ງນີ້ ກຳລັງມີຄວາມກ້າວໜ້າຢ່າງຕໍ່ເນື່ອງໃນການພັດທະນາພື້ນຖານໂຄງລ່າງ ເປັນເສັ້ນທາງ, ລະບົບໄຟຟ້າ, ນ້ຳປະປາ, ລະບົບສາທາລະນະປະໂພກ ແລະ ສະພາບແວດລ້ອມທີ່ເອື້ອອຳນວຍຕໍ່ກິດຈະການລົງທຶນ ແລະ ການດຳລົງຊີວິດຂອງພະນັກງານກຳມະກອນ ແລະ ປະຊາຊົນ. ພ້ອມກັນນັ້ນ, ໄດ້ມີໂຄງການລົງທຶນຈາກພາຍໃນ ແລະ ຕ່າງປະເທດເຂົ້າມາດຳເນີນກິດຈະການຢ່າງຕໍ່ເນື່ອງ, ເຊິ່ງສ້າງມູນຄ່າເພີ່ມ, ເຕີບໂຕທາງດ້ານເສດຖະກິດ ແລະ ເຕີບໂຕອັດຕາການຈ້າງງານ. ຫຼັງຈາກນັ້ນ, ຄະນະຜູ້ແທນໄດ້ຮັບຟັງການສະເໜີຂໍ້ມູນຈາກຫ້ອງການຄຸ້ມຄອງ ແລະ ສົ່ງເສີມການລົງທຶນນະຄອນຫຼວງ, ກ່ອນຈະລົງຢ້ຽມຊົມການຜະລິດສິນຄ້າແບບປະເພດແຜ່ນໂຊລາເຊວ ຂອງບໍລິສັດ ຈົງຫຸ້ນ ໂຊລາເຕັກໂນໂລຊີລາວ ຈຳກັດ. ພ້ອມກັນນັ້ນ, ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍໄດ້ລົງຢ້ຽມຢາມ ແລະ ໃຫ້ກຳລັງໃຈແກ່ເຂດເສດຖະກິດພິເສດບຶງທາດຫຼວງຕື່ມອີກ, ໂດຍການຕ້ອນຮັບຂອງທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າ, ຮອງປະທານຄະນະກຳມະການປົກຄອງເມືອງໄຊເສດຖາ, ຜູ້ອຳນວຍການເຂດເສດຖະກິດພິເສດບຶງທາດຫຼວງ, ພະນັກງານຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ. ທ່ານນາງ ລຳພອຍ ສີອັກຂະຈັນ ໄດ້ກ່າວວ່າ ການຢ້ຽມຢາມຄັ້ງນີ້ຖືເປັນກຳລັງໃຈອັນໃຫຍ່ຫຼວງ ແລະ ເປັນຄຳແນະນຳອັນລ້ຳຄ່າ ໃຫ້ແກ່ຄະນະບໍລິຫານ ແລະ ພະນັກງານທຸກພາກສ່ວນ ໃນການຂັບເຄື່ອນການພັດທະນາເຂດພິເສດບຶງທາດຫຼວງ ໃຫ້ກ້າວໜ້າຢ່າງມີປະສິດທິຜົນ ແລະ ຈະພັດທະນາເຂດແຫ່ງນີ້ໃຫ້ກາຍເປັນແຫຼ່ງການລົງທຶນທີ່ສຳຄັນແຫ່ງໜຶ່ງຂອງນະຄອນຫຼວງວຽງຈັນ ແລະ ຂອງຊາດ ໃຫ້ສອດຄ່ອງກັບຄວາມຄາດຫວັງຂອງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ.